ຊົ່ວໂມງພີ່ນ້ອງ ກໍຊິຮອດອຸດອນ ເອີຍ ໜອງຄາຍ ເວົ້າຜິດເວົ້າຖືກ. ມີເທື່ອໜຶ່ງພີ່ນ້ອງ ຊ່ວງກ່ອນໆນະ ບ່າວໂອໄປຫຼົງເວົ້າອັນ ອຸດອນລາຊະທານີເນາະ ບ່າວໂອລະຫຼົງອຸດອນກັບອຸບົນ ແລ້ວອຸບົນນະໄປປະສົມກັບອຸດອນ ເປັນອຸດອນລາຊະທານີ. ໂອເຄພີ່ນ້ອງ ຕອນນີ້ເຮົາກໍເດີນທາງມາຮອດສະກົນນະຄອນເນາະ. ບັດນີ້ຂ້າງໜ້າກໍຈະເປັນອັນອຸດອນທານີ ດຽວເຮົາຈະແວະຫາກິນເຂົ້າກິນນ້ຳກ່ອນເນາະ. ໄປທຸກຄົນ ໄປເບິ່ງວ່າຊິມີຫຍັງກິນຢູ່ໄທມື້ນີ້. ມື້ນີ້ມາຝາກທ້ອງຢູ່ປະເທດໄທເນາະ. ອ້ອ ເບິ່ງແວ່ນລົດບ່າວໂອກໍແຕກພີ່ນ້ອງ. ມື້ ອ້າຍມີນ້ຳຕົກໝູຢູ່ບໍ່? ບໍ່ມີຄັບ. ບໍ່ມີບໍ່? ມີແຕ່ສົ້ມຕຳ ຂ້າວຂາໝູ ອາຫານຕາມສັ່ງ. ອໍ ຮັລໂຫຼ ສະບາຍດີທຸກຄົນ. ກາບສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອ. ພີ່ນ້ອງ ມື້ນີ້ບ່າວໂອຊິເດີນທາງໄປນະຄອນຫຼວງວຽງຈັນເນາະ, ເດີນທາງຈາກສະຫວັນນະເຂດໄປນະຄອນຫຼວງວຽງຈັນ. ແຕ່ວ່າມື້ນີ້ນີ້ເຮົາຈະບໍ່ໄດ້ເດີນທາງຢູ່ລາວ. ໝາຍຄວາມວ່າແນວໃດເນາະ? ເຮົາຊິເດີນທາງໄປວຽງຈັນ ແຕ່ບໍ່ເດີນທາງຢູ່ລາວ. ໝາຍຄວາມວ່າບ່າວໂອຈະເດີນທາງຢູ່ຝັ່ງໄທເນາະ. ບ່າວໂອຈະຂ້າມດ່ານຈາກສະຫວັນນະເຂດມາມຸກດາຫານ ແລ້ວເດີນທາງໄປດ່ານພົມແດນໜອງຄາຍເນາະ ເພື່ອຈະຂ້າມໄປວຽງຈັນ. ເພາະວ່າເປັນຫຍັງຄືວ່າມາເດີນຢູ່ທາງໄທເນາະ? ເພາະວ່າໄລຍະທາງມັນຕ່າງກັນພີ່ນ້ອງ ຕາມໂລເຄຊັນນີ້ເນາະ. ກໍຄືວ່າຖ້າເຮົາເຂົ້າ Google Map ແລະ ເດີນທາງຝັ່ງລາວຫັ້ນນະ ຈະໃຊ້ເວລາຢູ່ 8 ຊົ່ວໂມງເນາະ 8 ຊົ່ວໂມງປາຍໆໂດຍປະມານ. ແຕ່ວ່າຖ້າເຮົາເດີນທາງໄທນີ້ຈະໃຊ້ເວລາຢູ່ແຕ່ 6 ຊົ່ວໂມງເນາະ 6 ຊົ່ວໂມງກັບ 3 ນາທີ. ດຽວມື້ນີ້ເຮົາກໍຊິເດີນທາງໄປວຽງຈັນເນາະພີ່ນ້ອງ. ຝາກພໍ່ແມ່ພີ່ນ້ອງ FC ທຸກຄົນເນາະ ຝາກກົດໄລກົດແຊ ແລ້ວກໍຄອມເມັນເປັນກຳລັງໃຈໃຫ້ບ່າວໂອແດ່ເດີ. ອັນນີ້ຈະເປັນຖະໜົນທາງໄທເດີພີ່ນ້ອງ. ຕອນນີ້ເຮົາຍັງຢູ່ໜ້າດ່ານເນາະ ເຮົາບໍ່ທັນໄດ້ເຄື່ອນລົດອອກໄປເນາະ. ຕອນນີ້ຍັງຢູ່ໜ້າດ່ານ. ດຽວເຮົາຊິໄດ້ຕັ້ງໂລເຄຊັນກ່ອນ. ມຸ່ງໜ້າທາງຕາເວັນຕົກໄປຕາມຖະໜົນໝາຍເລກ 239. ອັນນີ້ກໍຈະແມ່ນຜູ້ຊ່ວຍເນາະ ຜູ້ຊ່ວຍໃນການເດີນທາງເນາະພີ່ນ້ອງ. ເພາະວ່າຄັ້ງກ່ອນນີ້ບ່າວໂອກໍເຄີຍເດີນລົດແບບ ລອງເດີນລົດແບບທີ່ວ່າບໍ່ໃຊ້ Google Map ເນາະ ແລະໄປໃຊ້ອັນ ChatGPT ແລະຮູ້ສຶກວ່າມັນຍັງບໍ່ສະຖຽນຫັ້ນນະ. ມັນຍັງບໍ່ສະຖຽນ ຫຼືວ່າເຮົາໃຊ້ງານບໍ່ຖືກຈຸດປະສົງເນາະ ໃຊ້ງານບໍ່ຖືກຈຸດປະສົງ ຫຼືວ່າໃຊ້ງານບໍ່ຖືກຕາມແອັບທີ່ເພິ່ນສ້າງມາຫັ້ນນະ. ກໍເລີຍໄດ້ກັບມາລອງໃຊ້ ໄດ້ກັບມາໃຊ້ອັນ Google Map ຄືເກົ່າເນາະ. ເອົາລະພີ່ນ້ອງ ເດີນທາງໄປພ້ອມໆກັບບ່າວໂອເດີ ບາດນີ້ເດີ. ອີກ 150 ເມດ ເມື່ອເຖິງວົງວຽນ ໃຊ້ທາງອອກທີ 3 ໄປຍັງຖະໜົນໝາຍເລກ 212. ຈະມີວົງວຽນໝ່ອງນີ້ ໃຊ້ວົງວຽນ ເດ້ເນາະ. ບ່າວໂອກໍບໍ່ຊຳນານປານໃດພີ່ນ້ອງ ແຕ່ກໍເຮົາກໍຄ່ອຍຮຽນຮູ້ໄປເນາະ ແຕ່ກໍພໍຊິຮູ້ຫຼາຍເຕີບຢູ່ເນາະ ບໍ່ຊຳນານກໍຮູ້ຫຼາຍເຕີບຢູ່. ໄດ້ຄວາມຮູ້ຈາກ FC ເພິ່ນວ່າບໍ່ໃຫ້ຂັບລົດແຊ່ຂວາເນາະ ເພິ່ນວ່າບໍ່ໃຫ້ຂັບລົດແຊ່ຂວາ ແລ້ວກະເວລາຈອດຢູ່ອັນຂ້າງທາງນະ ຈອດໄດ້ ພຽງແຕ່ບໍ່ໃຫ້ກີດຂວາງການຈະລາຈອນ ເພິ່ນວ່າເນາະ. ບ່າວໂອກໍພໍໄດ້ ອອກຈາກວົງວຽນໄປສູ່ຖະໜົນໝາຍເລກ 212. ພໍໄດ້ຄວາມຮູ້ນຳ FC ເນາະ. ຂັບຕໍ່ໄປບົນຖະໜົນໝາຍເລກ 212 ອີກ 40 ກິໂລເມດ. ໂອເຄ ຕອນນີ້ເຮົາກໍອອກຈາກວົງວຽນລະ ເດີນທາງຍາວໆໄປບາດນີ້. ກໍຊິມີຂໍ້ດີຫຼາຍຢ່າງເນາະພີ່ນ້ອງ ຢູ່ຝັ່ງໄທນີ້ ເພາະວ່າຢູ່ລາວນີ້ ຈາກສະຫວັນນະເຂດໄປອັນວຽງຈັນນີ້ນະ ຖະໜົນຈະບໍ່ເປັນອັນສອງຟາກທາງແນວນີ້ເນາະ ເພິ່ນເອີ້ນອັນ two way ບໍ one way ເນາະ ແບບນີ້ເພິ່ນຈະເອີ້ນ one way ແຕ່ຢູ່ລາວມັນຈະແລ່ນນຳກັນ. ຕອນນີ້ເຮົາກຳລັງຕິດໄຟແດງ ກໍສະດວກສະບາຍ ຖືວ່າສະດວກສະບາຍຫຼາຍພີ່ນ້ອງເນາະ ຂັບລົດຢູ່ຝັ່ງໄທ ເພາະວ່າຖະໜົນເພິ່ນກວ້າງ ຖະໜົນໃຫຍ່. ເສັ້ນທາງນີ້ກໍຊິມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫ້າຫົກແຍກພີ່ນ້ອງ ທາງນີ້. ອ້າວ ໄຟຂຽວແລ້ວ. ທັງໝົດລວມໄລຍະທາງກໍຊິຢູ່ ໄລຍະທາງຊິຢູ່ທີ່ 375 ກິໂລແມັດເນາະພີ່ນ້ອງ ຈາກມຸກດາຫານໄປໜອງຄາຍເນາະ. ເຮົາກໍຊິເດີນທາງດ້ວຍຖະໜົນ 212 224 ບໍ່ແມ່ນພີ່ນ້ອງ ອັນນີ້ເວົ້າຫຍອກເນາະ ຖະໜົນໝາຍເລກ 212 ເນາະ ຊິຣີບອກ. ເຮົາກໍຊິໃຊ້ຄວາມເລັວປະມານ 80 90 ກິໂລແມັດຕໍ່ຊົ່ວໂມງເນາະ ຕາມປ້າຍເພິ່ນບອກໄວ້. ຖະໜົນໝາຍເລກ 212. ໄຟແດງ ສະກົນນະຄອນ ນະຄອນພະນົມ. ລ້ຽວຊ້າຍ. ສະແດງວ່າເຮົາຊິລ້ຽວຊ້າຍໄປສະກົນນະຄອນພີ່ນ້ອງ. ນະຄອນພະນົມນີ້ຕົງໄປເນາະ. ຊິຣິບອກລ້ຽວຊ້າຍ. ຂັບຕໍ່ໄປອີກ 17 ກິໂລເມດ. ໂອເຄພີ່ນ້ອງ ຕອນນີ້ເຮົາກໍເດີນທາງມາຮອດສະກົນນະຄອນເນາະ. ບັດນີ້ຂ້າງໜ້າກໍຈະເປັນອັນອຸດອນທານີ ດຽວເຮົາຈະແວະຫາກິນເຂົ້າກິນນ້ຳກ່ອນເນາະ. ໄປທຸກຄົນ ໄປເບິ່ງວ່າຊິມີຫຍັງກິນຢູ່ໄທມື້ນີ້. ມື້ນີ້ມາຝາກທ້ອງຢູ່ປະເທດໄທເນາະ. ຍັງອີກປະມານ 3 ຊົ່ວໂມງພີ່ນ້ອງ ຈັ່ງຊິຮອດໜອງຄາຍເນາະ ອີກ 3 ຊົ່ວໂມງ. ເປັນເຂົ້າຂາໝູ ຕົ້ມສົ້ມໝູ ກ໋ວຍຕຽວ ເຂົ້າຕົ້ມ ເຂົ້າມັນໄກ່ ມີລາບເນື້ອໃຫ້ດ້ວຍ. ໄປຢູ່ ເຈົ້າຊິເອົາຫຍັງ? ເອົາຫຍັງ? ສະຫວັດດີຄັບ. ອັນມີນ້ຳຕົກໝູຢູ່ບໍ່? ມີເລີຍຄັບ. ບໍ່ມີບໍ່? ມີແຕ່ສົ້ມຕຳ ຂ້າວຂາໝູ ອາຫານຕາມສັ່ງ. ອໍ ກັບກ໋ວຍຕຽວ ສົ້ມຕຳ. ຊັ້ນເອົາເປັນເຂົ້າຂາໝູເນາະ. ເຈົ້າຊິເອົາຫຍັງ? ເຂົ້າຕົ້ມໝູເດ້ງ. ເອົາເປັນເຂົ້າຕົ້ມ. ເຈົ້າເອົາຫຍັງ? ເຂົ້າຂາໝູ. ແລ້ວກະເຂົ້າ ຂາໝູ. ໂອເຄ ຮ້ານອ້າຍລາວບໍ່ມີນ້ຳຕົກໝູເນາະພີ່ນ້ອງ ເລີຍເອົາໄປເຂົ້າຂາໝູແທນ. ປົກກະຕິນະ ຕອນເຮົາເຄີຍຢູ່ໄທ ເຄີຍກິນຕອນຢູ່ກຸງເທບ ແຕ່ແຊບ ແຕ່ຢູ່ລາວນະບໍ່ຄ່ອຍມີ ບໍ່ຄ່ອຍມີ ຫຼືວ່າບໍ່ມີເລີຍ ເພາະວ່າຫາກິນຍາກເນາະ. ນີ້ອາຫານເຮົາມາແລ້ວພີ່ນ້ອງ. ຂອງເຈົ້າເປັນເຂົ້າຕົ້ມນັ້ນລະ. ຂອງໂອຈະເປັນເຂົ້າຂາໝູ. ສະບາຍດີພີ່ນ້ອງ. ນະ ກິນເລີຍ. ຕົ້ນມາຫິວເຂົ້າ. ອ້າຍກໍມີກະທຽມໄປນຳ ມີກະທຽມໄປນຳ. ກິນໄດ້ຫຼາຍ. ແຊບພີ່ນ້ອງ ເບິດຈານເລີຍ. ກໍມີນ້ຳກ້ອນໃສ່ຈອກໃຫ້ນຳ ແລ້ວກໍມີນ້ຳໃສ່ຢວກໃຫ້ນຳ. ໂຖເນາະ ເອີ້ນໂຖເອີ້ນຢວກກໍໄດ້ເນາະ ບ້ານເຮົາເນາະ. ມາເບິ່ງນຳກັນພີ່ນ້ອງວ່າ ອາຫານເຮົາມື້ນີ້ລາຄາຈັກບາດເນາະ. ໄດ້ເລີຍ ອ້າຍໄລ່ເງິນໃຫ້ເດີໄດ້. 90 ບາດພີ່ນ້ອງ 90 ບາດກໍປະມານ 600 60 ພັນກີບ. ຂອບຄຸນຄັບ. ປະມານ 60 ພັນເນາະ ໄລ່ເປັນເງິນລາວ 90 ບໍ່ຮອດ 57 ພັນ ເລດ 640 57 ພັນກີບ ກະສ່ຳໆກັນກັບຢູ່ລາວ. ໜູຈອຍເສັດຫຼືຍັງ? ຍັງພີ່ນ້ອງ ແຊບເດ້. ເພິ່ນເປັນຄົນກິນບໍ່ຫຼາຍ ເບິ່ງໂບກິນເບິດເລີຍພີ່ນ້ອງ. ໄປ ເດີນທາງຕໍ່ພີ່ນ້ອງບັດນີ້. ຝາກຕິດຕາມຮັບຊົມເປັນກຳລັງໃຈໃຫ້ບ່າວໂອແດ່ເດີພີ່ນ້ອງ. ແຕ່ວ່າຮອດສະກົນນະຄອນພີ່ນ້ອງ ເດີນທາງຕໍ່ບັດນີ້ ແຕ່ບໍ່ຮູ້ວ່າຢູ່ຈຸດໃດ ເພາະວ່າເຮົາໄປຕາມໂລເຄຊັນ. ອີ່ມແລ້ວ ເດີນທາງຕໍ່. ເບິ່ງແວ່ນລົດບ່າວໂອກະແຕກພີ່ນ້ອງ. ມື້ວັນກ່ອນເນາະ ມື້ວັນກ່ອນນະ ເດີນທາງຢູ່ປະເທດລາວແຫຼະ ມີລົດຄັນທີ່ເພິ່ນແລ່ນຮຽງຂ້າງກັນແຫຼະ ເພິ່ນຢຽບໝາກຂີ້ຫີນຜົ້ງໃສ່ເນາະ ໃຄແຕ່ວ່າບໍ່ແຕກແຮງເນາະ. ດຽວມີເວລາຈັ່ງຊິເອົາໄປປ່ຽນ. ຕອນນີ້ສູນເພິ່ນກໍຕິດຕໍ່ມາແລ້ວວ່າອາໄຫຼ່ເຂົ້າມາແລ້ວໃຫ້ໄປປ່ຽນ ແຕ່ວ່າເຮົາຍັງບໍ່ມີເວລາເນາະ. ໄປ ເດີນທາງຕໍ່ພີ່ນ້ອງ. ລົດເບິດແລ້ວລະ ໄປລົດ ໃສ່ເບິ່ງກໍໄດ້ ບໍ່ຖະໜັດປານໃດ. ເດີນທາງຍາວໆໄປບັດນີ້ພີ່ນ້ອງ. ຕໍ່ໄປກໍຊິເປັນອັນອຸດອນທານີ. ຈາກອຸດອນທານີແລ້ວເຮົາກໍຊິເຂົ້າໜອງຄາຍເນາະ ແລ້ວກໍຮອດບາດນີ້. ແຕ່ກໍຍັງອີກ 3 ຊົ່ວໂມງຈຶ່ງຊິຮອດ. ພັກລົດກ່ອນພີ່ນ້ອງ ພັກລົດຢູ່ເຊເວັ່ນ. ກິນຫຍັງ? ໝາກມ່ວງດອງພີ່ນ້ອງ. ຄົນຜູ້ໂດຍສານນີ້ກິນໝາກມ່ວງແກ້ງ່ວງພີ່ນ້ອງ. ບໍ່ໄດ້ຂັບລົດແຕ່ແກ້ງ່ວງ ທັງໆທີ່ກິນແກ້ງ່ວງຢູ່ ແຕ່ກໍຍັງຫຼັບມານຳລົດ. ໄດ້ຫຼັບຢູ່ບໍ່ມື້ນີ້? ຫຼັບ. ຫຼັບມານຳລົດກໍຍັງວ່າກິນແກ້ງ່ວງ ຈະແກ້ໄດ້ແນວໃດເນາະ. ແວະຊື້ຂອງກິນ ກິນນຳລົດເນາະ ເລັກນ້ອຍພີ່ນ້ອງ. ມັນຄືຫຍັງວະ? ມັນເປັນຂະໜົມປາໝຶກແຫ້ງ. ປາໝຶກ? ປາໝຶກ. ເອີ ປາໝຶກແຫ້ງ ບໍ່ຈັກກິນນຳ. ກິນ M100 ບໍ່ກິນ M100 ໃຊ່ໄໝ? ເອົາແມ່ນ M100 ບໍ່ຜິດ ກະທິງແດງ. ແກ້ງ່ວງໜ້ອຍໜຶ່ງ. ອີກປະມານຈັກຊົ່ວໂມງເຮົາຊິຮອດອຸດອນ? ເອີຍ ບໍ່ແມ່ນ ຊິຮອດອັນໜອງຄາຍ 2 ຊົ່ວໂມງບໍ? ອີກ 2 ຊົ່ວໂມງພີ່ນ້ອງ ກໍຊິຮອດອຸດອນ ເອີຍ ໜອງຄາຍ. ເວົ້າຜິດເວົ້າຖືກ. ມີເທື່ອໜຶ່ງພີ່ນ້ອງ ຊ່ວງກ່ອນໆນະ ບ່າວໂອໄປຫຼົງເວົ້າອັນອຸດອນລາຊະທານີເນາະ ບ່າວໂອລະຫຼົງອຸດອນກັບອຸບົນ ແລ້ວອຸບົນນະໄປປະສົມກັບອຸດອນ ເປັນອຸດອນລາຊະທານີ. ຫຼົງເນາະ ແຕ່ກ່ອນຍັງບໍ່ຈື່ ດຽວນີ້ກະເລີ່ມຈື່ໆແດ່ແຫຼະ ມາບ່ອຍຊ່ວງນີ້ເນາະ. ດຽວພັກລົດໜ້ອຍໜຶ່ງ ປະມານ 10 15 ນາທີເນາະ 10 ຫາ 15 ນາທີ ແລ້ວກະຊິເດີນລົດຕໍ່. ອັນນີ້ພີ່ນ້ອງ ເວລາເຮົາເດີນລົດຢູ່ໄທນີ້ ສະດວກສະບາຍ ເພາະວ່າປ້ຳເພິ່ນ ເອີ້ນແນວໃດລະ ມີຕະຫຼອດທາງເລີຍ ແບບວ່າປະມານສັກ 5 ກິໂລເນາະ ປະມານ 5 ກິໂລ ຫຼື 10 ກິໂລນີ້ກໍຊິມີປ້ຳອີກ. ເວລາເຮົານຶກຢາກແວະກໍແປັບດຽວ ແລ້ວກໍມີປ້ຳໃຫ້ແວະ ແປັບດຽວມີປ້ຳໃຫ້ແວະ. ສະນັ້ນແລ້ວເຮົາກໍບໍ່ຕ້ອງຫ່ວງເລີຍໃນການເດີນທາງນີ້ ແບບເວລາເຮົາເມື່ອຍ ເຮົາຢາກກິນຫຍັງ ເຮົາກໍແວະປ້ຳຊື້ກິນ ບອກເຂົ້າຫ້ອງນອກຫ້ອງນ້ຳ ຖືວ່າສະດວກສະບາຍເນາະ. ຖືວ່າຕອບໂຈດນັກເດີນທາງ ມັກບໍ່ນີ້ ສ່ວນໂຕບໍ່ນີ້ມັກເນາະ ແບບປ້ຳເພິ່ນຫຼາຍຫັ້ນນະ ເວລາເຮົາປວດຍ່ຽວບໍ່ ຢາກເຂົ້າຫ້ອງນ້ຳອີ່ຫຍັງ ມັນກໍສະດວກສະບາຍ ເພາະວ່າປ້ຳເພິ່ນຫຼາຍແຮງ ແວະໄດ້ຕະຫຼອດເລີຍ. ຕອນນີ້ບໍ່ສົນຫຍັງລະ ຜູ້ໂດຍສານເຮົາ. ນີ້ຄືຫຍັງ ໝາກມ່ວງບໍ? ເບິ່ງ ກິນບໍ? ກິນເປັນແນວໃດ? ຊິມເບິ່ງດູຈັກບາດ. ສ່ວນໂຕບ່າວໂອບໍ່ຄ່ອຍມັກແບບແນວດອງແນວນີ້ນະ. ມັນຊິບໍ່ແກ້ກັບອັນນີ້ບໍ່ລະ? ແກ້ກັບ ເປັນຫຍັງດອກ ກະທິງບໍ່? ບໍ່ ບໍ່. ເຜັດຄັກ ແຊບ. ຂອງແຊບຂຶ້ນກັບຜູ້ມັກພີ່ນ້ອງ. ມັນກໍບໍ່ໄດ້ສົ້ມແຮງເນາະ ສົ້ມໜ້ອຍໜຶ່ງ ແຕ່ວ່າໂດຍສ່ວນຕົວແບບບໍ່ມັກແນວສົ້ມຫັ້ນນະ. ທ່ຽວກິນນ້ຳ ເດີນທາງຕໍ່ ມີອີກ 2 ຊົ່ວໂມງ. ຕອນນີ້ຈັກໂມງລະ? ໂອ້ 5 ໂມງ ຫົກ ເຈັດ ຕາມຊິລິບອກເລີຍ 7 ໂມງພໍດີຮອດພີ່ນ້ອງ. ທຸ່ມໜຶ່ງ ທຸ່ມໜຶ່ງພໍດີຮອດໜອງຄາຍ. ໄດ້ລະ. ອີ່ພໍ່ອີ່ແມ່ວ່າເວລາເຮົາກິນສົ້ມ ກິນສົ້ມໃໝ່ໆແລ້ວບໍ່ໃຫ້ຟ້າວກິນນ້ຳລົງ ອຶຊິເຫ່ຍ ອຶຊິເຫ່ຍ. ບໍ່ທັນແລ້ວພີ່ນ້ອງ ກິນລົງແລ້ວ. ໄປ ເດີນທາງຕໍ່ພີ່ນ້ອງ Let's go. ໄປ ເດີນທາງຕໍ່ກັນເດີພີ່ນ້ອງເດີ. ໂອເຄເນາະພີ່ນ້ອງ ຖືວ່າຕອນນີ້ບ່າວໂອກໍເດີນທາງມາຮອດຝັ່ງລາວເນາະ ຢູ່ທີ່ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ຊຶ່ງເວລາໃນການເດີນທາງຂອງບ່າວໂອນີ້ຈະໃຊ້ເວລາໄປຢູ່ 6 ຊົ່ວໂມງເນາະພີ່ນ້ອງ ທີ່ເດີນທາງຝັ່ງໄທນີ້ນະ. ແຕ່ຖ້າວ່າເຮົາເດີນທາງຈາກຝັ່ງລາວນີ້ນະ ແບບວ່າຈາກສະຫວັນນະເຂດຂຶ້ນມານະຄອນຫຼວງວຽງຈັນ ຊິໃຊ້ເວລາຢູ່ປະມານ 8 ຊົ່ວໂມງປາຍໆເນາະ. ຊຶ່ງຕອນນີ້ກໍເປັນເວລາທຸ່ມເຄິ່ງເນາະ ທຸ່ມເຄິ່ງ. ແຕ່ຖ້າວ່າບ່າວໂອໃຊ້ເວລາເດີນທາງຈາກຝັ່ງລາວເນາະ ໃຊ້ເວລາເດີນທາງທາງຝັ່ງລາວນີ້ ໃຊ້ເວລາຢູ່ 8 ຊົ່ວໂມງປາຍໆເນາະພີ່ນ້ອງ. ຊຶ່ງຖ້າບ່າວໂອຊິຮອດກໍປະມານ 10 ໂມງໄດ້ເນາະ. ແຕ່ນີ້ເຮົາກໍປະຢັດເວລາໄປຢູ່ 2 ຊົ່ວໂມງເນາະ. ນີ້ແຫຼະເປັນຫຍັງເຫດຜົນທີ່ວ່າບ່າວໂອຄືຂ້າມໄປຝັ່ງໄທ ຈຶ່ງຂ້າມກັບມາລາວໃໝ່ ເພາະວ່າການເດີນທາງຝັ່ງນັ້ນມັນຈະ ຍ່ນເວລາເຂົ້າມາອີກ ເຮົາຈະປະຢັດເວລາໄປອີກເນາະ ກໍຄືຊິຮອດໄວນັ້ນເອງ. ເອົາເນາະພີ່ນ້ອງ ສຳລັບຄລິບນີ້ກໍຊິປະມານນີ້ເດີ ສຳລັບຄລິບທີ່ບ່າວໂອເດີນທາງຈາກສະຫວັນນະເຂດມານະຄອນຫຼວງວຽງຈັນກັນເນາະ. ຊິຂໍອະນຸຍາດຝາກຄລິບໄວ້ສ່ຳນີ້ ໄວ້ເຈີກັນ EP ຕໍ່ໄປເດີພີ່ນ້ອງ. ບາຍບາຍ.